ສະບາຍດີ. ສະຫວັດດີຄັບ. ໄດ້ຫຍັງນໍອັນນີ້ນໍ? ຊິໄດ້ຂະໜົມ. ໂອ້ຍ ໄດ້ຫຼາຍຢູ່ບໍ່? ເບິ່ງ ຂໍເບິ່ງແດ່. ເບິ່ງ ເບິ່ງ ເບິ່ງ. ມີແມ່ນຕັ້ງແຕ່ເຊົ້ານີ້ພຸ້ນບໍ່ຈັກນີ້ຫະ? ບໍ່ນະ. ຕົວໃໝ່ບໍ່? ຕື່ມແລ້ວບໍ່ນີ້? ຕື່ມ. ທຸກຄົນໃຫຍ່ແຮງອີ່ຫຼີ. ມີຄົນຊິຂາຍ ບໍ່ເຫັນ. ບໍ່ມີຄົນຊື້ບໍ່? ບໍ່ມີຄົນຊື້. ໂອ້ ຕົວໃຫຍ່ເດ້ທຸກຄົນ. ຊິຂາຍເທົ່າໃດອັນນີ້ຫະ? 10,000 ກີບ. ໂອ້ 20 ບາດເນາະ. ເບິ່ງ ເບິ່ງ ຄ່ອຍເບິ່ງແດ່. ໄດ້ຢູ່ບໍ່ຈັກ 20 ໂຕນີ້? ບໍ່ໄດ້ນະ. ເຂົາຊິຊື້ຢູ່ບໍ່ 3,000 ນີ້? ເຂົາຂາຍນີ້ ຖ້າໂຕໃຫຍ່ໆນະ ສາມໂຕຕໍ່ພັນໃດ໋. ໂອ້ຍ ສ່ຳນີ້ແລ້ວ ຈະຢາກໄດ້ໃຫຍ່. ນັ້ນ ຍັງໄປຢູ່ ນີ້ນ້ອຍເນາະ ຍັງຕີງໄດ້ຢູ່ທຸກຄົນ. ຊື້ໃຫ້ໂທລະສັບແດ່ ບໍ່ວ່າງເລີຍ. ໂອ້ຍ ໃຫ້ ນີ້ຈະຖ່າຍຊື່ໆ. ໂຢ ມີແຕ່ໂທລະສັບຂອງດີ. ໂອ້ ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ຢູ່ມີເປັນກິນມີຫຼັບແລ້ວບໍ່ດຽວນີ້ຫະ? ບໍ່ຫຼັບແລ້ວ. ຊິໃຫ້ບ່າວບາງນີ້ບໍ່ຊື້ໃຫ້? ໃຫ້ເຈົ້າຊື້ໃຫ້. ໂອ້ ມີແຕ່ມາຖ່າຍຄລິບເນາະ. ມີແຕ່ຖ່າຍຄລິບຊື່ໆ ບໍ່ມີຮັບໂທລະສັບ. ໂອ້ຍ ຢາກເຫັນຕົວເອງຢູ່ໃນຢູທູບບໍ່? ແມ່ນ. ໂອ້ ຢາກເຫັນຕົວເອງນີ້ເນາະ. ໂດຍ. ມີແຕ່ຖ່າຍຊື່ໆ ບໍ່ເຫັນຮັບ ເຄິ່ງໜຶ່ງກໍບໍ່ເຫັນ. ໂອ້ຍ ເນາະ ຕາຍຄັກບາດນີ້ເນາະ. ຕາຍຄັກ. ເຮັດເດີ ສະເຫີຖ່າຍແດ່ກວ່າ ເຫັນວ່າ ໂອ້ຍ ຊື້ ບ່າວບາງກໍບໍ່ມີຜູ້ຫຼັກຜູ້ໃຫຍ່ນີ້ແລ້ວເນາະ. ຊື້ໃຫ້ໂທລະສັບນີ້ ຂ້ອຍໃຫ້ຖ່າຍ ມັນງຸດເວັດ ເນາະ. ຢ່າເລື່ອງຂອງເຂົາ. ເພິ່ນວ່າຈັ່ງຊັ້ນໄດ໋ທຸກຄົນ. ບາດນີ້ ເອົ້າ ໃຜມີຄວາມຄິດເຫັນຈັ່ງໃດແດ່ບາດນີ້? ສາວລອຍວ່າໃຫ້ບ່າວບາງຊື້ໃຫ້ວ່າຊັ້ນເນາະ ແລ້ວຈັ່ງໄດ້ຖ່າຍຄລິບວ່າຊັ້ນເນາະ. ເພິ່ນຢາກເຫັນໂຕເອງຢູ່ໃນຢູທູບ ອັນນັ້ນວ່າເປັນແນວເລີເນາະ. ກະຫຼາຍໆຄົນກະແບບສົງໄສຫັ້ນນະ ສາວລອຍເດີ. ອັນນີ້ຊິເວົ້າສູ່ຟັງເນາະ ໃນມຸມຂອງພີ່ນ້ອງທີ່ຮັບຊົມເບິ່ງຫັ້ນນະ. ໂດຍ. ເພິ່ນວ່າ ບັດໄຟຟ້າເຈົ້ານີ້ເດ້ຊັ້ນ ໄຟຟ້າກໍບໍ່ມີ. ໄຟມີໂຊລາເຊວເລີຍ ຢ່າ ມີໂຊລາເຊວເລີຍ. ຫຼື ສັກລົດຖີບເດ້ຊະ? ເດັກສັກເຮືອນລຸງຂ້ອຍກໍໄດ້. ໄປສັກເຮືອນລຸງບໍ່? ຂ້ອຍບໍ່ໄດ້ຮ້າຍດອກ. ຢາກມີໂທລະສັບ. ຄັນໄດ້ມີໂທລະສັບ. ເພິ່ນວ່າຄັນໄດ້ມີໂທລະສັບ ສັກລົດໄຟຟ້າ ເພິ່ນມີຮ້າຍດອກວ່າຊັ້ນ. ສະບາຍດີ ສະຫວັດດີພີ່ໆທຸກຄົນ. ມື້ນີ້ກໍຄື ຫຼັງຈາກທີ່ບ່າວບາງອອກມາແຕ່ບ້ານນ້ອງສາຍຟ້າເນາະ ກໍຄືໄປແວະຫຼິ້ນນຳໝູ່ແດ່ທຸກຄົນເນາະ ກໍເລີຍວ່າຊິກັບເຮົາໄປ ແຕ່ວ່າມັນກໍຄົນລະເຄິ່ງທາງແລ້ວນະທຸກຄົນ ມັນຄ່ຳແລ້ວເນາະ. ບ່າວບາງກໍເລີຍຊິໄດ້ກັບເມືອນອນບ້ານເດີທຸກຄົນເດີ. ວ່າມັນຄົນລະເຄິ່ງທາງແລ້ວນະ. ກໍບໍ່ຮູ້ວ່າຊິເລີກໄປທາງໃດ ກໍເລີກເມືອບ້ານຊິ ເມືອບ້ານກໍຍັງມີຖ່າຍຄລິບຢູ່ ແລ້ວກະມື້ໜ້າຈຶ່ງມາຫານ້ອງສາຍຟ້າອີກເນາະ. ກໍຄືເພິ່ນກະຄືຊິມີໄດ້ອັນນັ້ນກັນດອກເນາະ ມີໄດ້ເບີກັນດອກເນາະ ຢູ່ນຳກັນດົນໆ ແລ້ວກະຫຼັງຈາກນັ້ນກະຈຶ່ງກັບມາຫາເພິ່ນອີກເນາະທຸກຄົນ. ຄິດຮອດນ້ອງສາຍຟ້າຄືເກົ່າຫັ້ນແຫຼະເນາະ ໄມ່ໄດ້ບອກເພິ່ນຊ້ຳນະ. ພໍດີເພິ່ນຄາຖ່າຍຄລິບຢູ່ ບ່າວບາງກໍເລີຍອອກມາເລີຍເນາະ. ກະມີແຕ່ລໍຕິດຕາມເບິ່ງຕອນຕໍ່ໄປແຫຼະພີ່ນ້ອງ. ກໍຄືດຽວບ່າວບາງກໍຈະເມືອຖ່າຍຢູ່ພຸ້ນເນາະ ບຸນມີ ບຸນເພັງນະທຸກຄົນ. ຝາກເປັນກຳລັງໃຈໃຫ້ບ່າວບາງແດ່ເດີພີ່ນ້ອງເດີເນາະ ແລ້ວກະທ້າວຫຼອຍເນາະ ແລ້ວກະນາງມັນນາງມົດເນາະ ເພາະວ່າຈະປັ້ນໃຫ້ເຂົາແບບ ບໍ່ເອີ້ນວ່າປັ້ນດອກ ຊິໃຫ້ເຂົາແບບຮຽນໜັງສືໄປນຳແດ່ ແລ້ວກະຮູ້ຈັກແບບປູກຝັງເນາະ ປູກຜັກລ້ຽງສັດອີ່ຫຍັງຕ່າງໆນັ້ນແຫຼະເນາະ ຮູ້ຈັກແບບປູກຜັກໄວ້ກິນເອງເນາະ. ໄປຕິດຕາມເບິ່ງແດ່ເດີພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ຂ້ອຍທາງນັ້ນແດ່ເນາະ. ຂອບຄຸນຄັບເນາະ ເປັນຈັ່ງໃດກະໄປລໍຕິດຕາມເບິ່ງພີ່ນ້ອງ. ຕອນນີ້ຄ່ຳແລ້ວ ດຽວບ່າວບາງກັບກ່ອນເດີທຸກຄົນເດີ. ມາຮອດຫຼັກເຫຼັກ ພໍດີຝົນຕົກທຸກຄົນ ຝົນຕົກເສົາເລີຍເນາະ ມັນກຳລັງຍິບຍັບຍິບຍັບມາຢູ່ນີ້. ດຽວບ່າວບາງຊິປິດໂທລະສັບໄວ້ເນາະ ແລ້ວໄປພໍ້ກັນຢູ່ບ້ານເລີຍທຸກຄົນ ເພາະວ່າຢ້ານຟ້າແຕກເດ້ທຸກຄົນເດ້. ທາງໂຄດເປີ້ນເລີຍທຸກຄົນເດ້. ຝົນເຮົາກໍຕົກເສົາທີໜຶ່ງນີ້ ໄປຍາກເລີຍນີ້ ທາງເປີ້ນແຮງດີ. ຝົນເຮົາກໍຕົກເສົາທຸກຄົນ ມາແຕ່ບ້ານສາຍຟ້າເຈີດີແລ້ວ. ໃຄແຕ່ວ່າມາຕອນຝົນເສົາທຸກຄົນ ກະບໍ່ປານໃດເນາະ. ມາລຸຍຕໍ່ທຸກຄົນ ຍັງອີກຫຼາຍກິໂລຢູ່ເດ້ ເພື່ອຊິຮອດບ້ານເຮົານີ້. ສະບາຍດີ ສະຫວັດດີພີ່ໆທຸກຄົນເນາະ ກໍຄືຕອນນີ້ມາຮອດເຮືອນສາວລອຍແລ້ວເນາະ. ບຸນເພັງກໍໜ້າຈະ ກັບຈາກໂຮງຮຽນແລ້ວບໍ ຫຼືວ່າຈັ່ງໃດແຫຼະເນາະ. ກະເປັນຊ່ວງຄ່ຳໆແດ່ທຸກຄົນເອີຍ. ເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມຊ່ອງຢູທູບບ່າວບາງໃຫ້ແດ່ເນາະ ແລ້ວກະບໍ່ຂ້າມໂຄສະນາ ພໍ່ແມ່ພີ່ນ້ອງ. ມື້ນີ້ຊິພາມາຢ້ຽມຢາມຖາມຂ່າວເພິ່ນນີ້ແຫຼະເນາະ. ເຫັນເພິ່ນໄປຂຸດຫຍັງແຫຼະ ຈິໂປ່ມຈິໜູນບໍເນາະ. ປະ ແມງຂະໜູນເນາະ ບ້ານເຮົາເອີ້ນວ່າແມງຂະໜູນ ແຕ່ວ່າຢູ່ຝັ່ງໄທນີ້ຈະເອີ້ນແມງຈິໜູນບໍ ຫຼືແມງອີ່ຫຍັງນີ້ແຫຼະ. ຕອນນີ້ແມ່ນຝົນຊິຕົກເດີທຸກຄົນເດີ. ເບິ່ງທາງພຸ້ນນະ ເຫັນບໍ່ ຄຶ້ມຝົນມາແລ້ວ ທາງພຸ້ນ ປົບຝົນໄດ້ນີ້ນະ ຝົນໄຫຼເນາະ. ຕິໂທ ຢູ່ຜູ້ດຽວ ຈ້ອງພ້ອງເລີຍ. ສະບາຍດີ. ສະບາຍດີ. ສະຫວັດດີຄັບ. ໄດ້ອີ່ຫຍັງນໍ ອັນນີ້ນໍ? ແມງຂະໜູນ. ຫ້ວຍ ໄດ້ຫຼາຍຢູ່ບໍ່? ເບິ່ງ ຂໍເບິ່ງແດ່. ເບິ່ງ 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 ມີແມ່ນຕັ້ງແຕ່ເຊົ້ານີ້ພຸ້ນບໍ່ຈັກນີ້ຫະ? ບໍ່ນະ. ຕົວໃໝ່ຢູ່ບໍ່? ຕື່ມແລ້ວບໍ່ນີ້? ຕື່ມ. ທຸກຄົນໃຫຍ່ແຮງເລີຍ. ບໍ່ມີຄົນຊິຂາຍ ບໍ່ເຫັນ ບໍ່ມີຄົນຊື້ບໍ່? ບໍ່ມີຄົນຊື້. ໂອ້ ຕົວໃຫຍ່ເດ້ທຸກຄົນ. ຊິຂາຍເທົ່າໃດອັນນີ້ຫະ? 10,000 ກີບ. ໂອ້ 20 ບາດເນາະ. ເບິ່ງ ເບິ່ງ ຄ່ອຍເບິ່ງແດ່. ໄດ້ຢູ່ບໍ່ຈັກ 20 ໂຕນີ້? ບໍ່ໄດ້ນະ. ເຂົາຊິຊື້ຢູ່ບໍ່ 3,000 ນີ້? ເຂົາຂາຍນີ້ ຖ້າໂຕໃຫຍ່ໆນະ ສາມໂຕຕໍ່ພັນໃດ໋. ໂອ້ຍ ສ່ຳນີ້ແລ້ວ ເຈົ້າຢາກໄດ້ໃຫຍ່. ນັ້ນ ຍັງໄປຢູ່ ນ້ອຍເນາະ ຍັງຕີງໄດ້ຢູ່ທຸກຄົນ. ຊື້ໃຫ້ໂທລະສັບແດ່ ບໍ່ວ່າງເລີຍ. ໂອ້ຍ ໃຫ້ ນີ້ຈະຖ່າຍຊື່ໆ. ໂຢ ມີແຕ່ໂທລະສັບກ່ອງດຽວ. ໂອ້ຍ ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ຢູ່ມີເປັນກິນມີຫຼັບແລ້ວບໍ່ດຽວນີ້ຫະ? ບໍ່ຫຼັບແລ້ວ. ຊິໃຫ້ບ່າວບາງນີ້ບໍ່ຊື້ໃຫ້? ໃຫ້ເຈົ້າຊື້ໃຫ້. ໂອ້ ມີແຕ່ມາຖ່າຍຄລິບເນາະ. ມີແຕ່ຖ່າຍຄລິບຊື່ໆ ບໍ່ມີຮັບໂທລະສັບ. ໂອ້ ຢາກເຫັນຕົວເອງຢູ່ໃນຢູທູບບໍ່? ແມ່ນ. ໂອ້ ຢາກເຫັນຕົວເອງນີ້ເນາະ. ໂດຍ. ຖ່າຍຊື່ໆ ບໍ່ເຫັນຮັບເຄື່ອງໜຶ່ງກໍບໍ່ເຮັດ. ເນາະ ຕາຍຄັກບາດນີ້ເນາະ. ຕາຍຄັກ. ເຮັດເດີ ສະເຫີຖ່າຍແດ່ກວ່າ ເຫັນວ່າ. ໂອ້ຍ ຊື້ ບ່າວບາງກໍບໍ່ມີຜູ້ຫຼັກຜູ້ໃຫຍ່ນີ້ແລ້ວເນາະ. ຊື້ໃຫ້ໂທລະສັບນີ້ ຂ້ອຍໃຫ້ຖ່າຍ ມັນງຸດເວັດ ເນາະ. ຢ່າເລື່ອງຂອງເຂົາ. ເພິ່ນວ່າຈັ່ງຊັ້ນເດ້ທຸກຄົນ. ບາດນີ້ ເອົ້າ ໃຜມີຄວາມຄິດເຫັນຈັ່ງໃດແດ່ບາດນີ້? ສາວລອຍວ່າໃຫ້ບ່າວບາງຊື້ໃຫ້ວ່າຊັ້ນເນາະ ແລ້ວຈັ່ງໄດ້ຖ່າຍຄລິບວ່າຊັ້ນເນາະ. ເພິ່ນຢາກເຫັນໂຕເອງຢູ່ໃນຢູທູບ ອັນນັ້ນວ່າເປັນແນວເລີເນາະ. ກະຫຼາຍໆຄົນກະແບບສົງໄສຫັ້ນນະ ສາວລອຍເດີ. ອັນນີ້ຊິເວົ້າສູ່ຟັງເນາະ ໃນມຸມຂອງພີ່ນ້ອງທີ່ຮັບຊົມເບິ່ງຫັ້ນນະ. ໂດຍ. ເພິ່ນວ່າ ບັດໄຟຟ້າເຈົ້ານີ້ເດ້ຊັ້ນ ໄຟຟ້າກໍບໍ່ມີ. ໄຟມີໂຊລາເຊວເລີຍບໍ່ຢ່າ. ມີໂຊລາເຊວເລີຍ. ຫຼືຊັກລົດຖີບເດ້ຊະ? ຊັກເຮືອນລຸງຂ້ອຍກໍໄດ້. ໄປຊັກເຮືອນລຸງບໍ່? ຂ້ອຍບໍ່ໄດ້ຮ້າຍດອກ. ຍັງມີໂທລະສັບ. ຄັນມີໂທລະສັບ. ເພິ່ນວ່າຄັນມີໂທລະສັບ ຊັກລົດໄຟຟ້າແລ້ວເພິ່ນມີຮ້າຍດອກວ່າຊັ້ນ. ຊັກອັນນີ້ກໍໄດ້. ໃຜຊິຮ້າຍ. ຂໍຊັກນຳຊ່າງນີ້ກໍໄດ້ເນາະ. ຢູ່ນຳກັນ ກິນນຳກັນ ເນາະ. ຍັງມີບັກພິກກໍກິນນຳກັນ ຂໍກິນ. ມີເກືອກໍແບ່ງໃຫ້. ກໍເລີຍແບບວ່າ ບັກພິກແບ່ງໃຫ້. ຊຸເຈົ້າມີເງິນກະຊ່ອຍເພິ່ນຈ່າຍຄ່າໄຟປະມານນີ້ເນາະ. ມີເງິນກໍຄ່ອຍຈ່າຍ. ບຸນມີໄປເຊີແລ້ວ ບຸນມີ ນອນ. ກໍນອນ. ບຸນມີນອນ. ບຸນເພັງເດ້ຊະ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂອ້ຍ ເນາະ ຮູ້ຈັກຫາຢູ່ຫາກິນເນາະ. ໄປແຕ່ດົນລະບໍ່? ແຕ່ດົນແລ້ວ. ເພິ່ນໄປກັບເພິ່ນກັບຜົວບໍ່? ໄປກັບອັນນັ້ນ. ເພິ່ນໄປກັບອັນລູກຊ່າງ. ໄດ້ໂທລະສັບກ່ອງໜຶ່ງກໍບໍ່ໄດ້. ໂອ້ ໂອ້ ໂອ້ຍ ຕາຍຄັກ ຕາຍຄັກ. ຂ້ອຍກໍຢາກໄດ້ໂທລະສັບ ນອນກໍບໍ່ຫຼັບ. ໂອ້ ນອນກໍມີນະ ກໍບໍ່ມ່ວນ. ໂອ້ ໂອ້ ຕາຍຄັກບາດນີ້. ຄິດໄດ້ ຄິດໃນໃຈ ຄິດ ຢາກໄດ້ ຢາກໄດ້ ຢາກໄດ້ຄືໝູ່ເດ້ ວ່າຊີ້ບໍ່? ແມ່ນ. ເຈົ້າຮູ້ຈັກບໍ່ ຄັນໄດ້ໂທລະສັບແລ້ວແມ່ນຫຍັງຊິເກີດຂຶ້ນ? ອີຫຍັງ? ເຈົ້າຊິມີໄດ້ຢູ່ມີໄດ້ເຊົາແຫຼະ. ໂອ້ຍ ບໍ່ເປັນຫຍັງດອກ. ເວົ້າອີ່ຫຼີເດ້ ເຈົ້າຊິໄປຫາເງິນມາເຕີມເນັດ ແລ້ວກະຊິໄປຫາຊາກໂທລະສັບອີກ. ໂອ້ຍ ເຕີມເນັດຫຼາໆ. ອໍ ບໍ່ມີບັນຫາບໍ່ໂຕນະ? ບໍ່ມີບັນຫາ ຄັນມີກໍມາ ມາ ຄັນມີໂທລະສັບເນາະ. ເລີ່ມໄດ້. ຢ້ານບໍ່ໄດ້. ເລີ່ມມີຫັ້ນ ບໍ່ມີບັນຫາ. ເພາະວ່າຫາແນວນັ້ນໄດ້ ບໍ່ມີບັນຫາເລີຍ. ຂໍແຕ່ວ່າໄດ້ໂທລະສັບເນາະ. ນີ້ ເລີ່ມໄດ້ຫັ້ນ. ເຮັດແນວເດີຊະ. ຢ້ານບໍ່ໄດ້. ເອົາແບບນີ້ເສຍບໍ່? ເຈົ້າອອກເຄິ່ງໜຶ່ງ ພໍ່ໃຫຍ່ເກິ່ງອອກເຄິ່ງໜຶ່ງ ໄດ້ບໍ່ລະ? ເອີ ບໍ່ໄດ້ເດ້. ເອົ້າ ຂ້ອຍໄປຖາມໂທລະສັບມາປະມານຢູ່ 2 ລ້ານ 2 ໃຫ້ພໍ່ຈະລູນ. ເພິ່ນຊິມີເງິນໃຊ່ບໍ່? ເຈົ້າເຫັນບໍ່ພໍ່ຈະລູນເປັນໜ້າຕາແບບໃດ? ບໍ່ເຫັນ. ນີ້ ຂ້ອຍກໍມີເຄີຍເຫັນເລີຍເດີ ຕົວນີ້ເດີ. ອັນນີ້ເວົ້າຄວາມຈິງກັບສາວລອຍເລີຍເນາະ ກໍຄືຂ້ອຍບໍ່ເຄີຍເຫັນເລີຍເດີ. ຂ້ອຍອະທິບາຍ ປ້າຫັ້ນຢາກໄດ້ໂທລະສັບຫັ້ນ ນອນບໍ່ຫຼັບກາງຄືນ. ນອນບໍ່ຫຼັບເລີຍ. ເອີ ຄົນຢາກໄດ້ແລ້ວນອນບໍ່ຫຼັບ. ໂອ້ ໄດ້ ເຮັດແນວໃດຊະ? ລອງຊື້ເອງດູ ເອົາຈັກເຄື່ອງນີ້ ຊື້ເອງໄດ້ບໍ່? ຊື້ເອງ ສົມມຸດວ່າຊື້ເອງຫັ້ນຊິ. ຊື້ເອງ. ເອີ ມີເງິນກ່ອນ ອັນນີ້ບໍ່ມີເງິນນີ້ຊື້ເອງ. ນີ້ ເຮັດແນວໃດຊະ ເງິນກໍບໍ່ມີ ຍັງຢາກໄດ້ໂທລະສັບ. ເອົາ ອັນນີ້ໃນລັກສະນະແບບຖາມເຈົ້າເດີ. ເອົາ ສົມມຸດເງິນກໍບໍ່ມີ ແຕ່ເຮົາຢາກໄດ້ໂທລະສັບ ຊິເຮັດຈັ່ງໃດເອົາ? ກໍເລີ່ມມີໂທລະສັບ ໄປຫາຍາມໃດກໍໄດ້. ໄປຫາຍາມໃດກໍໄດ້. ຊິເອົາໂທລະສັບແລ້ວໄປນຳຫາເຫັດ ນຳຫາອັນແມງຂະໜູນບໍ່? ສົມມຸດວ່າອຶ່ງອອກບ່ອນໃດ ເຮົາເບິ່ງໂທລະສັບໄດ້ບໍ່? ເຮົາໄປຈັບເອົາເລີຍ ມັນຈຸ່ມໆຢູ່ ເຮົາໄປຈັບເອົາໂລດ. ງົມເອົາເທື່ອນີ້. ເອີ. ງົມເທື່ອນີ້. ເອີ. ຄົບ ຄົບ ຄົບ. ໂອ້ຍ ກໍຈັບເອົາເລີຍເນາະ. ລະວັງເດີ. ເຫັນຄົນຕົກນີ້ ເຫັນບໍ່ຫັ້ນ ລາວ ບໍ່ ເຫັນຄົນຕົກມາເມື່ອຄືນນີ້ ກໍຊິຈັບອູ້ມ. ຈະໄປຈັບໄວ້ໂລດ ເຈົ້າໄດ້ອຶ່ງ 3 ໂລ 4 ໂລນີ້ ຖືວ່າຈຸບໂທລະສັບເຈົ້າຫັ້ນ. ເອີ ຈະເຕັມໂລດນີ້ ຝົນຊິມາແລ້ວນີ້ ສາວລອຍນີ້. ເອີ ກໍຊິເຕັມໂລດ ເນາະ ຈັບ ຕຽມຈັບເລີຍເຈົ້າຫັ້ນ. ໄປ ໄປ ໄປ. ຄັນໄມ່ມີບ່ອນຂາຍ ເອົາມາຂາຍໃຫ້ຂ້ອຍເດີ ອຶ່ງເດີ ອຶ່ງເຜົາ ສະເພາະອຶ່ງເຜົາຂ້ອຍຮັບຊື້. ເຜົາໄດ້. ເອີ. ລ້ານ 1 ລ້ານ 1 ລ້ານ 2. ເອີ ໄດ້ ໄດ້ ຄະແນນໄດ້. ລ້ານ 8 ລ້ານ. ເຂົາຂາຍໂລເທົ່າໃດນີ້ຮະ? ລ້ານ 4. ແມ່ນບໍ່ ໂລແສນປາຍ? ໂລແສນປາຍ. ອຶ່ງເທົາຫັ້ນໄດ໋. ເອີ ອຶ່ງໃຫຍ່ຮະ ອຶ່ງເທົາ ອຶ່ງໃຫຍ່ຫັ້ນແຫຼະມັນເຮັດ. ຈະໄປຈັບເອົາໂລດ ໄດ້ຫຼາຍໆໂລແຮ່ງດີ. ເອີ ດຽວເຮົາຊິຮັບຊື້ເອງເດີ. ມີແລ້ວເງິນໃຫ້ເຈົ້າ ໄປຊື້ໃຫ້ຂ້ອຍໂທລະສັບ. ອໍ ຂ້ອຍຊິໄປມີ ບໍ່ມີໃຜຝາກໃຫ້ເນາະ. ໂອ້ຍ ມີ ບໍ່ ຂ້ອຍມີເຄີຍເຫັນເພິ່ນເດີ. ຂ້ອຍກໍບໍ່ໄດ້ມີ ຄືເຈົ້າເຫັນນັ້ນແຫຼະ ຂ້ອຍກໍບໍ່ໄດ້ມີຜູ້ຫຼັກຜູ້ໃຫຍ່ ໂອ້ຍ ສະໜັບສະໜູນເນາະ. ເຈົ້າໄປຖ່າຍແບບນີ້ ຜູ້ຫຼັກຜູ້ໃຫຍ່ເຫັນຂ້ອຍຫັ້ນຊື້ໃຫ້. ເອີ ຄັນເພິ່ນຊື້ໃຫ້ນະບໍ່ຍາກດອກ. ເພິ່ນກໍຊື້ ຄືລະໄຟຟ້າຫັ້ນແລ້ວ. ເອີໆ ເພິ່ນເຫັນເນາະ. ເພິ່ນເຫັນ. ແຕ່ວ່າເຮົາຫັ້ນບໍ່ໄດ້ມີຜູ້ຫຼັກຜູ້ໃຫຍ່ເດີ. ເຮົານັ້ນຖ່າຍໄດ້ ສາມາດມາຖ່າຍໃຫ້ເຈົ້າໄດ້ ແຕ່ວ່າໃນຊ່ອງທາງ ອອກຈາກໂທລະສັບເອົານ້ອງຫັ້ນ. ເອີ ເຈົ້າບໍ່ເປັນບໍ່? ໃນຊ່ອງທາງທີ່ເພິ່ນເຫັນນະເນາະ ກໍຄື ໄປສົ່ງໄປຮູບ ໄອ້ຢາກໃຫ້ໂທລະສັບບ່າວນົງ. ເອີ ສົ່ງໄປໃຫ້ເພິ່ນ. ແມ່ນ. ເອີ ໃຫ້ບ່າວນົງບອກ ເຂົາຈະໂລດ ເຈົ້າບໍ່ຮູ້ບໍ່? ໃຫຍ່ແລ້ວ. ເອີໆ ມັນເປັນເດັກນ້ອຍ. ເອີໆ ຢາກໄດ້ແຮງອີ່ຫຼີບໍ່ດຽວນີ້? ອໍ ຢາກໄດ້ແຮງ. ເຈົ້າຮູ້ຈັກບໍ່ ເວລາທີ່ເຮົາເບິ່ງໂທລະສັບນະ ເຈົ້າເຫັນບໍ່ຕາເຮົານີ້? ເປັນຫຍັງ? ມັນຊິມີທີ່ຂາວແບບຕາເຈົ້າເດ້ ຕາເຈົ້າມັນຂາວແບບມັນປອດແສງຫັ້ນນະ. ເຈົ້າເບິ່ງ ເຈົ້າເຫັນບໍ່ຕາເຮົາ? ບໍ່ໄດ້ຫຼິ້ນນະ. ເອີ. ເຂົາວ່າຢາກຫຼິ້ນ ຢາກອັນນັ້ນ ເຂົາຢາກໄດ້ອັນນີ້. ພຸ້ນໆ ບຸນມີຕື່ນແລ້ວ. ໂອ້ ເພິ່ນຢາກໄດ້ໂທລະສັບເນາະ ຂ້ອຍຊິວ່າຈັ່ງໃດເນາະ. ໄດ້ແຮງເລີຍ ຢາກໄດ້ແຮງວ່າຊັ້ນ. ບໍ່ວ່າງກໍບໍ່ມີເງິນຊື້ໃຫ້ ນອນບໍ່ຫຼັບເລີຍ. ບໍ່ຫຼັບ. ໂອ້ ຈົນແບບວ່າ ແບບຫົວໃຈເຕັ້ນເລີຍ ຈົນຫົວໃຈເຕັ້ນເລີຍ. ເຮັດແບບນີ້. ໂອ້ ຫົວໃຈເຕັ້ນ ເພິ່ນວ່າ ຄັນເຈົ້າເບິ່ງແຍງບຸນເພັງບຸນມີນັ້ນ ເພິ່ນຊິຊື້ໃຫ້ໄດ໋ເພິ່ນວ່າ. ຂ້ອຍເບິ່ງແລ້ວ. ເອີ ບຸນມີຂ້ອຍເບິ່ງ. ເອີ. ບຸນເພັງຂ້ອຍເບິ່ງ. ເອີ ເສື້ອຂ້ອຍຊັກໃຫ້. ເອີ. ໃຫ້ໄປໂຮງຮຽນໄປລູກ. ເອີ. ນັ້ນ ເຮັດໄດ້. ເອີ ເຈົ້າເບິ່ງເລີຍ ເຈົ້າຕ້ອງເບິ່ງແບບຍາວໆ ແບບໃຫ້ເພິ່ນເຫັນ. ເບິ່ງໃນພາບປົມນີ້. ເອີ. ຂ້ອຍເອົາໄວ້ດີໆ. ເອີ ບຸນເພັງເມືອແລ້ວ ກິນເຂົ້າອາບນ້ຳ ໄປໂຮງຮຽນຕໍ່. ຕ້ອງຫວີຜົມ ອາບນ້ຳ ຜົມ. ເອີ ເພິ່ນວ່າໄດ້ຍິນແນວນັ້ນນະ. ຖ້າວ່າແບບ ກໍມີຜູ້ໜຶ່ງຢູ່ວ່າ ເອີ ບ່າວບ້າງຊື້ໃຫ້ສາວລອຍແດ່ແມ່ ວ່າຊັ້ນ. ກໍມີ ຫວີຜົມໃຫ້ລູກ ຊັກເສື້ອ. ເອີ. ສໍເຊ ຫັດມັດຄົບ. ເອີ. ໄປໂຮງຮຽນໄປລູກ ຕອນແລງຂ້ອຍໄປຮັບເອົາລູກ. ເອີ. ຂ້ອຍບໍ່ໄດ້ປະລູກ. ເອີ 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 ເອົ້າ ອັນນີ້ຄື ແພງລູກເທົ່ານັ້ນແຫຼະ. ເອີ ບຸນມີ ບຸນມີໃຫ້ແລ້ວ. ດຽວເພິ່ນໄປເອົາບຸນມີກ່ອນທຸກຄົນ. ເອີ ໂອ້ຍ ແມ່ນອີ່ຫຍັງເລືອດເຕັມໝົດອັນນີ້. ໂອ້ຍ ຕາຢ້ານແທ້ວ່າ. ແບ້ມັນຊິອອກລູກບໍ່? ໃຫ້ແລ້ວບໍ່? ລູກ ບຸນມີຂ້ອຍເບິ່ງ ຊັກ ເສື້ອ ນີ້ເສື້ອນີ້ ຊັກເສື້ອຊັກເຄື່ອງໃຫ້ເພິ່ນເນາະ. ແມ່ນ ຊັກເສື້ອໃຫ້ລູກ. ອັນນີ້ນີ້ເຮັດຫຍັງ? ອັນນີ້ຖູເຮືອນບໍ່ນີ້? ເປັດກອງເປັດ. ໂອ້ຍ ຝົນກໍຊິຕົກມາແລ້ວພີ່ນ້ອງເອີຍ ເຮັດຈັ່ງໃດແຫຼະບາດນີ້? ຄລິບເພິ່ນນີ້ຊິໄດ້ເປັນມື້ອື່ນແລ້ວ ຊິໄດ້ລົງບາດນີ້ເດີ. ຜູ້ໃດເຫັນຫຼືວ່າຈັ່ງໃດກໍຊ່ອຍຄອມເມັນ ຫຼືວ່າແນະນຳແດ່ເນາະ ແນະນຳກັນທຸກຄົນເອີຍ ວ່າບ່າວບ້າງກະຝົນຕົກແລ້ວມັນຊິບໍ່ໄດ້ເອົາລົງເດ້ນີ້. ແນ່ ບ່າວບໍ່ໄດ້ຊື້ຂະໜົມມາຊ້ຳ. ປະວຸ້ນຢູ່ກະເຫີນພຸ້ນທຸກຄົນເອີຍ. ດຽວມື້ໜ້າກ່ອນມາຫາເພິ່ນ ຈັ່ງຊື້ວຸ້ນມາ. ນີ້ກໍອາບນ້ຳ ມັນເພິ່ນອາບນ້ຳ. ອາບນ້ຳຮຽບຮ້ອຍແລ້ວ ອາບນ້ຳຮຽບຮ້ອຍ ນ້ຳເພິ່ນສູບໃຫ້. ນ້ຳຄືສາວລອຍສູບໃຫ້. ເບິ່ງແນວຄວາມສາວລອຍແບບຢາກໄດ້ໂທລະສັບຫັ້ນນະ. ນ້ຳຂ້ອຍ ຄວາມຕັ້ງໃຈເພິ່ນ ຢ້ານລູກບໍ່ໄດ້ກິນ ໄປຫາຂອງກິນ. ໄປຫາມາ ໄປຫາແກງໜໍ່ໄມ້ພຸ້ນເດີຢູ່ໝໍ້. ແກງໜໍ່ໄມ້ອີກ. ແມ່ນ ຢ້ານລູກບໍ່ໄດ້ກິນ. ໄປຫາຕອນໃດນະ? ມື້ນີ້ບໍ່? ພໍ່ໃຫຍ່ເກິ່ງໄປເຊີແລ້ວຊະ? ຜູ້ຂໍໄປເຮັດເຮືອນເນາະ ລະບ່າວ ຢູ່ເຊີ ລະບ່າວນີ້ ເອົາສັກນີ້. ເພິ່ນເຮັດຢູ່ບ່ອນໃດ? ເຮັດຢູ່ ເພິ່ນຕອກຝາເພິ່ນວ່າຊັ້ນນະ. ແມ່ນ ນຸ່ງຊົງ ນຸ່ງຊົງ ນຸ່ງຊົງ. ຢ້ານບໍ່ມີບໍ່ໄດ້ກິນຂອງກິນ. ແມ່ນແຫຼະ ຢ້ານລູກບໍ່ໄດ້ອາບນ້ຳ. ຄັນເຈົ້າໄດ້ໂທລະສັບກໍຄືຊິແບບວ່າ ທັນເຫດການ ທັນ ອີຫຍັງກໍເຂົາວ່າ ແບບຮູ້ຈັກແບບຄວາມທັນສະໄໝຫັ້ນນະ ຮູ້ຈັກແບບພັດທະນາຂຶ້ນເນາະ ບໍ່ວ່າຈະເປັນການປູກການຝັງອີຫຍັງຕ່າງໆ ເຮົາເບິ່ງຢູ່ຫັ້ນໄດ້ຈົບໝົດເລີຍ. ຟ້າຝົນກໍຊິຕົກແຫຼະ. ເສື້ອສາ ຊັກໃຫ້ລູກ. ແມ່ນແລ້ວ ຢາກປັບປະນຸມຄັກແນ່ ລູກໄດ້. ເຮົາກໍຖືວ່າດີ ສາວລອຍ ຂ້ອຍກໍຊົມເຊີຍເນາະ ຖືວ່າເຮັດໄດ້ແລ້ວ. ລູກບໍ່ໄດ້ກິນຂອງກິນ. ແມ່ກິນຫຍັງ? ກິນແກງໜໍ່ໄມ້ ສອງ ໄຄແນ່ແມ່ນບໍ່? ມີແຕ່ຈ້ຳເກືອ ຈ້ຳເກືອເນາະ. ບ່າວບ້າງ ຈ້ຳເກືອ ບ່າວບ້າງມາຖ່າຍປະເລີກໍກິນແຕ່ໝາກເຜັດກັບເກືອກໍບໍ່ໄດ້ເນາະ. ຂ້ອຍໄປແລ້ວກໍຫາຂອງກິນ. ຜົວບໍ່ໄດ້ຫາບໍ່ຊະ? ຫາ. ຜົວກໍຫາຄືກັນ. ຫາຄືກັນ. ຝົນຊິຕົກແຫຼະ. ເອົ້າ ສາວລອຍ ດຽວມື້ໜ້າຂ້ອຍຈຶ່ງມາພໍ້ກັບເຈົ້າເມີເດີ ຂ້ອຍຊິປົບກ່ອນບາດນີ້. ລົດຖີບເຈົ້າເດີ ຫ້າມຕາກຝົນເດັດຂາດເລີຍເດີ ເພາະວ່າມັນຊິຊັອດ ຊັອດແປງແພງເດ້. ໄປທຸກຄົນ ກັບກ່ອນ. ໂອ້ຍ ຕາຍຄັກ ຝົນຊິຕົກນຳແລ້ວ. ໄປ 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 ກັບ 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 ບາດນີ້ ພຸ້ນ ຝົນກໍຕົກມາເມັດບັກໃຫຍ່ບັກໃຫຍ່ທຸກຄົນເອີຍ ເມັດບັກໃຫຍ່ໆໜຶ່ງ. ໄປ ບ່າວບ້າງກັບກ່ອນທຸກຄົນ.